ມາໃສ່ນ້ຳມັນນີ້ ບ້ານໜອງປາໄນ. ໂອ້ ຫຼາຍແທ້ວ່າ. ມາເບິ່ງ ເມື່ອກີ້ບໍ່ມີຄິວ ມາເບິ່ງແລ້ວມັນມີຄິວເນາະ. ໂອ້ ດົນເຕີບເດ້ນີ້. ໂອ້ ຍັງຫຼາຍຄັນເນາະ. ໂອ້ ຄັນຊິໄດ້ໃສ່ຢູ່ບໍ່? ເອົ້າ ລາວຄືເຊົາໃສ່ ລົດໃຫຍ່ເປັນຫຍັງ? ໂອ້ ຍັງຊອດຮອດເຮົາເນາະ ຫຼາຍ. ລໍຖ້າໃສ່ ແຕ່ບໍ່ໄດ້ໃສ່ຫຼາຍມື້. ປ້ຳໜອງປາໄນ. ລໍຄິວ ລໍຄິວ ລໍຄິວ. ເຕັມຖັງແລ້ວບັດນີ້ທຸກຄົນ ນ້ຳມັນເຮົາ ເນາະ. ນີ້ເຮົາໄປເຕີມຢູ່ຫັ້ນເມື່ອກີ້. ເມື່ອກີ້ເຮົາໄປເຕີມຢູ່ເບື້ອງນັ້ນເນາະ. ບ້ານໜອງປາໄນຍັງຫຼາຍ ຍັງມີແຕ່ສັ່ງຕອນນີ້ເນາະ. ມື້ແລງເຂົ້າມື້ວັນທີ 19 ເນາະ ເດືອນ 3 2026 ເຕັມຄິວໃສ່ຢູ່ນີ້ເມື່ອກີ້ນະ ກະຖ້າດົນເຕີບ. ກະສ່ຳນີ້ກະຖືວ່າບໍ່ຫຼາຍປານໃດ. ເຂົ້າຢາກໝາກແພງຊິຕາມມາບໍ່ເນາະ ຫຼືຈັ່ງໃດເນາະ ທຸກຄົນເອີຍ ໃນທາງໜ້າເນາະ. ມີຄົນແບກເຂົາເຈົ້າລໍຊື້ເຫຼັກຢູ່ນີ້. ເຮົາໄປໃສ່ນ້ຳມັນ ຊອດຊິໄດ້ນ້ຳມັນກໍບໍ່ແມ່ນຂອງງ່າຍ ຖ້າດົນໆ. ແຕ່ກ່ອນຫັ້ນ ໂອ້ ບໍ່ໄດ້ຖ້າແບບນີ້ເດ້ ໄປປຶບກໍໄດ້ໃສ່ເລີຍຫັ້ນນະ ຄວາມໝາຍ. ນີ້ມາແລ້ວໄດ້ຖ້າໃສ່ຢູ່. ບາງປ້ຳນີ້ຖ້າເປັນຊົ່ວໂມງ 2 ຊົ່ວໂມງ ແລ້ວວ່ານ້ຳມັນໝົດກໍມີ. ກໍຈຳເປັນເຮັດຈັ່ງໃດເນາະ ເຮົາເຮັດລົງຂ່າວລົງເພຈ ໂອ້ ຖ້າຮອດຄິວແລ້ວນ້ຳມັນໝົດນີ້ ໂອ້ ບາງຄົນກໍໃຈຮ້າຍ ໃຊ້ອາລົມເນາະ ຕ້ອງເຂົ້າໃຈທຸກຢ່າງທຸກຄົນເອີຍ. ມັນບໍ່ແມ່ນເປັນແຕ່ປະເທດເຮົາເດ້ ເປັນໝົດທົ່ວເລີຍ ຫຼາຍປະເທດ. ເພາະວ່າເຂົາເຈົ້າເຮັດສົງຄາມດຽວ ມັນຢູ່ບ່ອນບໍ່ນ້ຳມັນເນາະ. ຖ້າບໍ່ນ້ຳມັນຕົ້ນທາງບໍ່ສົ່ງມາ ແລ້ວຢູ່ປາຍທາງກໍເດືອດຮ້ອນແລ້ວແຫຼະ. ອັນນີ້ມັນເປັນສົ່ງຜົນກະທົບແບບນັ້ນເນາະ. ໃນປ້ຳນີ້ກໍມີຄືກັນ ແຕ່ວ່າຄົນຊິຫຼາຍບໍ່ນີ້ ທາງໜ້າເຮົານີ້ ມີບໍ່? ຢູ່ຂ້າງອັນນ່າ ຜັບຂ້າງ ເທກຂ້າງບາທາງໜ້າເຮົານີ້ນະ. ໂອ້ ຕົວນີ້ກໍມີຄືກັນນີ້ ເຂົາເຈົ້າກໍເປີດຄືກັນເນາະ ທາງໜ້າເຮົາເບິ່ງນັ້ນເດ້. ນີ້ລຽນຄິວຄືກັນ ຕົວນີ້ກໍໄດ້. ແຕ່ລະປ້ຳນີ້ຈະມີເຈົ້າໜ້າທີ່ຕຳຫຼວດ ແລ້ວກໍເຈົ້າໜ້າທີ່ຈະລາຈອນ ແລ້ວກໍນາຍບ້ານ ຄືຢູ່ປ້ຳເຮົາໄປໃສ່ເມື່ອກີ້ຫັ້ນ. ລຽນຄິວບໍ່ຫຼາຍປານໃດ. ອັນນີ້ປ້ຳນ້ອຍ ຖ້າເປັນປ້ຳໃຫຍ່ກໍວ່າໄປອີກວັນໜຶ່ງ. ລົດກໍຈະໄປຫຼາຍກ່ອນເກົ່າອີກຫັ້ນນະ. ກີ້ເຮົາໃສ່ 100,000 ກໍລົດຈັກໄດ້ 100,000 ກໍຕໍ່ແຮງແລ້ວເນາະ ຂີ່ໄດ້ຫຼາຍເຕີບມື້ລະ. ຖ້າລຽນຄິວແລ້ວກໍຈຶ່ງ ມັນໝົດແລ້ວເຮົາກໍຈຶ່ງໄປໃສ່ອີກ. ອັນນີ້ເປັນພາບລ່າສຸດເດີທຸກຄົນ ແລງຂອງມື້ວັນທີ 19 ເນາະ 19 9 ເດືອນ 3 2026 ອັບເດດສະພາບການໃສ່ນ້ຳມັນໃຫ້ທຸກທ່ານໄດ້ເບິ່ງໄດ້ຊົມ. ນີ້ແຫຼະ ນີ້ເນາະ ມີນ້ຳມັນ. ແລ້ວບັດນີ້ເຮົາຊິເລາະລົງໄປທາງນັ້ນພຸ້ນທຸກຄົນ ບໍ່ໄດ້ໄປດົນລະ ທາງເຂດອັນນ່າ ຈີນາຍໂມເນາະ ໄປທາງຫຼັກ 4 ໄປຈີນາຍໂມ ລົງໄປທາງນັ້ນ. ອັນນີ້ເຮົາຍັງຢູ່ເຂດບ້ານສີຖານ. ຢູ່ເຂດບ້ານສີຖານ ມຸ່ງໜ້າລົງໄປທາງນັ້ນພຸ້ນ ບໍ່ໄດ້ ທາງນັ້ນເຮົາກໍບໍ່ໄດ້ໄປດົນເຕີບ. ມື້ນີ້ອັບເດດເບິ່ງ. ຖ້າຜູ້ໃດຢາກສະໜັບສະໜູນເຮົາໃນການເດີນທາງ ຢ່າລືມເບິ່ງໂຄສະນາ ເບິ່ງໂຄສະນາຂອງທ່ານ ແລ້ວກໍມາໃສ່ນ້ຳມັນຕົວນີ້ເນາະ ສະໜັບສະໜູນການເດີນທາງຂອງເຮົາ. ນ້ຳມັນກໍຂຶ້ນລະ ລິດໜຶ່ງ 30 ປາຍພັນກີບແລ້ວທຸກຄົນເອີຍ. ລໍຖ້າເບິ່ງບາດເພິ່ນເຮັດສົງຄາມແລ້ວເນາະ ນ້ຳມັນມັນຊິລົງຄືນບໍ່ ຫຼືຈັ່ງໃດ ລໍເບິ່ງ. ແຕ່ວ່າທາງພາກລັດຂັ້ນເທິງເພິ່ນກໍຊ່ວຍເຕັມທີ່ລະເນາະ ຫຼຸດອາກອນ ຫຼຸດຫຍັງລົງເນາະ. ເປັນສະພາວະແບບສຸກເສີນນະ ເວົ້າໄປແລ້ວນະ ເລື່ອງນ້ຳມັນເນາະ. ເພິ່ນກໍມີໜ່ວຍງານສະເພາະກິດຂອງເພິ່ນລົງປະຈຳການຢູ່ແຕ່ລະປ້ຳ ຈັດສັນຄວາມເປັນລະບຽບຮຽບຮ້ອຍ ຄວບຄຸມທຸກຢ່າງຫັ້ນແຫຼະ ບໍ່ໃຫ້ຜູ້ສວຍໃຊ້ໂອກາດກັກຕຸນນ້ຳໝອກນ້ຳມັນໄວ້ ເພື່ອສະແຫວງຫາຜົນປະໂຫຍດສ່ວນຕົນເອງຫັ້ນນະ ໃນຊ່ວງວິກິດວ່າຊັ້ນຊະ. ຊ່ວງວິກິດນີ້ກໍຕ້ອງໄດ້ຊ່ວຍດຽວຫັ້ນນະທຸກຄົນເອີຍເນາະ ໄດ້ເບິ່ງ ໄດ້ເຂົ້າໃຈເຮົາ ເຂົ້າເຈົ້າ ເຈົ້າເຂົ້າໃຈຂ້ອຍ ຂ້ອຍໃຈເຮົາ ໃຈເຮົາ ໃຈເຂົາ ໃຈເຮົາ ຊ່ວຍເບິ່ງກັນແບບນີ້ນະ ເຂົ້າໃຈເພິ່ນ ເຂົ້າໃຈໂຕ ແບບນີ້ເນາະ ເຫັນໃຈເຊິ່ງກັນແລະກັນ. ຊ່ວງພາວະຂາດແຄນເນາະ ບໍ່ເຫັນແກ່ໂຕ ຊ່ວຍເຫຼືອສັງຄົມ ເປັນສັງຄົມລາວຂອງເຮົາໝົດທຸກຄົນ ສັງຄົມແນວໃດມັນຊິເປັນທີ່ຄວາມສາມັກຄີປອງດອງ ແມ່ນຊ່ວຍກັນ ເປັນໜ້າທີ່ພາລະຂອງໝົດທຸກຄົນໃນສັງຄົມເນາະ. ອັນນີ້ແມ່ນເປັນແບບນັ້ນທຸກຄົນ. ຖ້າຕ່າງຄົນຕ່າງເຫັນແກ່ຜົນປະໂຫຍດຂອງຕົນເອງ ນັ້ນແຫຼະແມ່ນບໍ່ໄດ້ເດ້ ກຳກຳປັ້ນໃສ່ດຽວເດ້ ຄັນແບບນັ້ນນະເນາະ. ເປັນສິ່ງທີ່ບໍ່ດີ. ຕ້ອງມີນ້ຳໃຈເອື້ອເຟື້ອເຜື່ອແຜ່ແບ່ງປັນ ໄມຕີຈິດມິດຕະພາບ ຮັກແພງສາມັກຄີ ຮູ້ໃຈເພິ່ນຮູ້ໃຈເຮົາເນາະ ເອົາໃຈເພິ່ນມາໃສ່ໃຈເຮົາ ເອົາໃຈເຮົາໄປໃສ່ໃຈເພິ່ນ ແບບນີ້. ຄືບາງຄົນນີ້ເຫັນແກ່ໂຕໃນຊ່ວງວິກິດກໍມີນະ ເພິ່ນກໍຢ້ານແບບນັ້ນແຫຼະ ເພິ່ນກໍມີໜ່ວຍສະເພາະກິດເນາະ ເພິ່ນກໍໄດ້ລົງກວດກາປະຈຳຈຸດຢູ່ຕ່າງໆ ຢູ່ໃນປ້ຳນ້ຳມັນ. ບາງຄົນກໍໃຈຮ້ອນຕັດໜ້າຕັດຄິວ ດຽວເຮົາເຫັນລົງເພຈລົງຫຍັງຫຼາຍໆເນາະ ຫຼາຍຄັນ ຫຼາຍຄົນຫຼາຍທ່ານກໍໜ້າຈະເຫັນດອກເນາະ ລົດຕັດຄິວດຽວໃສ່ນ້ຳໝົກນ້ຳມັນຫັ້ນນະ ແຍ່ດຽວ ແຍ່ຍາດດຽວ. ນັ້ນລະ ເພິ່ນກໍໄດ້ແບ່ງຄະນະສະເພາະກິດລົງປະຈຳແຕ່ລະປ້ຳ ຄືເຮົາໄປເມື່ອກີ້ແຫຼະ ມີທັງເຈົ້າໜ້າທີ່ຕຳຫຼວດຊຸດຂຽວ ແລ້ວກໍມີທັງເຈົ້າໜ້າທີ່ຕຳຫຼວດຈະລາຈອນ ແລ້ວກໍມີເຈົ້າໜ້າທີ່ເປັນນາຍບ້ານກໍມາປະຈຳຢູ່ເນາະ ຄືເມື່ອກີ້ຫັ້ນ ນີ້ ປກສ ເນາະ ເຈົ້າໜ້າທີ່ ປກສ ເພິ່ນກໍໄດ້ເບິ່ງທຸກຢ່າງຊ່ວຍດຽວຫັ້ນແຫຼະ ດຽວຢູ່ໃນຊ່ວງວິກິດເດ້ ເຮັດຈັ່ງໃດໄດ້ເນາະ ກໍຕ້ອງໄດ້ແບ່ງເບົາພາລະຊ່ວຍດຽວທຸກຄົນເອີຍ. ບາງຄົນນີ້ກັກຕຸນເອົາໄປຂາຍຕໍ່ ຊື້ໄດ້ຫຼາຍໆ ແລ້ວເອົາໄປຂາຍຕໍ່. ບາງຄົນເອົາໄປປົ່ນນ້ຳ ແລ້ວກໍຂາຍຕໍ່ ຕຸກໜຶ່ງ 150,000 ບໍ 200,000 ບໍ ແບບນີ້ໄປ. ອັນນັ້ນມັນເປັນສິ່ງທີ່ບໍ່ດີເນາະທຸກຄົນເນາະ. ກໍຊື້ຕາມລາຄາທີ່ທາງການເພິ່ນ ອັນນ່າ ວາງອອກມາຫັ້ນ. ແຕ່ວ່າຊິໃຫ້ມັນເປັນລາຄາດຽວເບິດຢູ່ໃນ ຄືຢູ່ບ້ານເຮົານີ້ ຄືຢູ່ນະຄອນຫຼວງວຽງຈັນນີ້ຈະບໍ່ໄດ້ເນາະທຸກຄົນເນາະ. ມັນກໍຕ່າງແຂວງ ມັນກໍຈະອີກລາຄາໜຶ່ງ. ຄືເຮົາລົງຕິກຕັອກກໍມີຄືກັນ ຫຼາຍໆຄົນ FC ກໍວ່າ ໂອ້ ຢູ່ບ້ານຂ້ອຍເທົ່ານັ້ນເທົ່ານີ້ເນາະ. ມັນຫຼຸດລື່ນດຽວ 4-5 ພັນກໍບໍ່ໄດ້ຫຼາຍດອກ. ແຂວງນີ້ກໍສ່ຳນີ້ ແຂວງນັ້ນກໍສ່ຳນັ້ນ ນະຄອນຫຼວງກໍສ່ຳນີ້ ແມ່ນຫຍັງປະມານນີ້ຫັ້ນນະ. ຊິໃຫ້ມັນເປັນລາຄາດຽວເອກະພາບທົ່ວປະເທດເລີຍ ເຮົາວ່າມັນຈະເປັນໄປບໍ່ໄດ້ເນາະ. ຄ່າຂົນສົ່ງຂອງແຕ່ລະແຂວງກໍບໍ່ໄດ້ຄືກັນ. ໂອ້ ອັນນີ້ນີ້ແລ້ວຫຼາຍແລ້ວເດ້ນີ້ ສວນອັນນ່າດອນຈັນນີ້. ດົນຕີເດ້ ເພິ່ນໄປເສບຢູ່ໃສ? ເປັນສວນສາທາລະນະທີ່ເພິ່ນກຳລັງເຮັດໃໝ່ອັນນີ້ນະ ກະຄືບໜ້າຫຼາຍເປີເຊັນລະ. ອັນນີ້ເປັນບັນຍາກາດການສັນຈອນຢູ່ຖະໜົນແຄມຂອງເນາະ ເປັນຖະໜົນດອນຈັນ. ເຮົາມຸ່ງໜ້າລົງໄປ ຂຶ້ນເມືອທາງອັນນ່າ ຫຼັກ 4 ນີ້. ບໍ່ໄດ້ໄປອັບເດດທາງນີ້ດົນເຕີບແລ້ວເດ້ ມື້ນີ້ຊິໄປອັບເດດເບິ່ງໂຄງການກັນເຈື່ອນເພິ່ນນັ້ນແຫຼະ. ເຮົາເຄີຍພາທ່ານເລາະເນາະ ຊົມມື້ນີ້ໄປເລາະເບິ່ງເນາະ. ຕອນນີ້ກໍປະມານ 5 ໂມງແລງເນາະ. ເບື້ອງນັ້ນເປັນໂຮງແຮມດອນຈັນພາເລດ. ແຕ່ກ່ອນມີຕຶກດຽວນີ້ ແຕ່ກ່ອນຍາມນີ້ມີຫຼາຍແລ້ວ ຕຶກສູງ. ອັນນີ້ລົດນີ້ສັນຈອນໄດ້ຂຶ້ນລົງສະບາຍ ຕົວນີ້ນະ. ຫຍ້າຢູ່ເຂດສວນດອນຈັນນີ້ກໍຈະປະມານນີ້ແຫຼະທຸກຄົນເອີຍ. ຍາມນີ້ເປັນຍາມແລ້ງເດ້ ອີກ 2-3 ເດືອນທາງໜ້າກໍເປັນລະດູຝົນລະເນາະ. ວ່າສຽງລົມມັນຄືຊິແຮງເວີຍ ເຮົາບໍ່ໄດ້ເອົາໄມ. ຊ່ວງນີ້ບໍ່ໄດ້ສ້າງໄມ ບໍ່ໄດ້ໃສ່ໄມເລີຍ. ນີ້ວົງວຽນຕົວນີ້ກໍເຮັດໃໝ່ເນາະ ຫຼາຍຄົນເບິ່ງເດ້ ມາບໍ່ແມ່ນຊິແລ່ນເຕັມຮ້ອຍບໍ່ໄດ້ເດ້ທຸກຄົນເອີຍ. ເປັນມວຍລົດເຖື່ອເອົາຢູ່ເດ້. ໂອ້ ດັງ ອາຍ ຊິງ ຊິງ. ເບື້ອງນີ້ນ້ຳຂອງບໍ່ນີ້ ທຸກຄົນເອີຍ ເປັນເວທີຕົກ ໂອ້ ໜ້າລົດແຂກອັນນັ້ນຫວາ ລົດແຂກຜູ້ແທນ. ທາງໜ້າໂຮງແຮມແລນມາກ ມີເຮືອເດ້ທຸກຄົນ ນີ້ນະ ນີ້ມີເຮືອ ນີ້ເຂົາເຈົ້າຂີ່ລ່ອງຂຶ້ນໄປພຸ້ນ ຂຶ້ນໄປເທິງພຸ້ນ. ເຮົາເຫັນຊ່ອງບ່າວຄຳພາ ບ່າວຄຳພາເລາະຂຶ້ນຂີ່ເຮືອແລ້ວໄປພຸ້ນ ເລາະຄ່ອຍໄປ ມີຮ້ອງເພງ ມີຫຍັງ ຄ່ອຍເຕັ້ນລຳ ທຳເພງໄປແຫຼະ ຈິບໆ ດື່ມເຫຼົ້າດື່ມເບຍກໍວ່າກັນໄປ ລ່ອງແພ ກິນດື່ມ. ເລື່ອງນີ້ນີ້ ແມ່ນ້ຳຂອງ ນີ້ເພິ່ນເຮັດໂຄ້ງນ້ຳໃໝ່ເດ້ ແບບເປັນອ່າງນ້ຳ ຄືຢູ່ອັນນ່າ ເຂດສີໄຄ. ໂອ້ ທາງໜ້າເພິ່ນໃສ່ປະຕູແບບນັ້ນເນາະ ເພິ່ນເຮັດປະຕູໃສ່ຫວາ ມີເຫຼັກອັນນັ້ນຢູ່ຫັ້ນ ດຽວໄປເບິ່ງ ຄືຊິເຮັດປະຕູໂຂງໃສ່ນີ້. ນີ້ທາງໜ້າເບິ່ງເດີທຸກຄົນ ມີນັ້ນຢູ່ຫັ້ນ ດຽວໄປເບິ່ງເນາະ. ໂອ້ ເຮົາບໍ່ໄດ້ມາກະດົນເຕີບແລ້ວກໍ ມາອັບເດດເບິ່ງລ່າສຸດເປັນຈັ່ງໃດເນາະ. ລ້ຽວ ລ້ຽວ ລ້ຽວ. ໂອ້ ທາງລຸ່ມນີ້ເພິ່ນມີນ້ອຍໆ ກິນນັ້ນຢູ່ຫັ້ນເດ້ ມີໂຕະກິນອາຫານຢູ່ຫັ້ນ. ເຮົາມາທາງໃນພຸ້ນມາກິນ. ນີ້ ແມ່ນ້ຳຂອງຍາມແລງລ່າສຸດ. ໂອ້ ເພິ່ນເຮັດປະຕູໃສ່ເດ້ນີ້ທຸກຄົນເອີຍ ມີໂມງປິດເປີດໄດ໋ນີ້ນະ ນີ້ມີປະຕູນີ້ ເພິ່ນຈະບໍ່ໄດ້ເປີດໃຫ້ມົ້ວເນາະ ນີ້ມີປະຕູລັດແບບນີ້ອີກນີ້ ໂອ້ ຖ້າໝົດໂມງແລ້ວເພິ່ນໜ້າຈະບໍ່ໃຫ້ຜ່ານເຂົ້າມາໄດ້ເບິ່ງຫັ້ນ ມີໂມງມີເວລາປິດເປີດ. ນ້ຳຂອງຍາມແລງ. ມື້ນີ້ເຮົາໃຊ້ໂທລະສັບຖ່າຍທຸກຄົນ ມື້ວານນີ້ໃຊ້ອັນນັ້ນ ໂອ້ ປ່ຽນກ່ອນ ເຮົາປ່ຽນມຸມກ້ອງແລ້ວບັດນີ້ ກີ້ເຮົາຊື້ນ້ຳແລ້ວຍັງບໍ່ໄດ້ກິນ ດັງເຕັ້ນໆໆຢູ່ ໂອ້ ຂີ່ເລາະໄປຕໍ່ທຸກຄົນ ຂີ່ລົດເລາະແຄມຂອງ ບັນຍາກາດສົດໆ ພາບສົດໆ ກີ້ເຮົາກໍໄປຕາກແດດ. ໂອ້ ນີ້ມີໂມງເດ້ທຸກຄົນເອີຍ ນີ້ມີຢູ່ນີ້ ໂອ້ ໃຄນັ້ນມານີ້ເນາະ ມີໂມງຜ່ານມານີ້ເນາະ ຢູ່ນີ້ ຢູ່ນີ້ເລີຍ ຮອດປະຕູຢູ່ນີ້ ໃຄນີ້ໄປຫັ້ນລະ ໃຄນັ້ນມານີ້ ມີເວລາປິດເປີດເນາະ. ແຄມຂອງ ຫາດຊາຍດອນຈັນ ລົງມາຈົນຮອດເຂດຫຼັກ 4 ຂ້າງໜ້າໜ້າຈະຍັງຜ່ານໄປບໍ່ໄດ້ເນາະ. ນີ້ຄືວິວ ໂອ້ ນີ້ຕົ້ນໄມ້ນີ້ ເຮັດອັນນີ້ອ້ອມ ອາຍຸຫຼາຍປີເດ້ ອະນຸລັກຮັກສາ ມັນເປັນຕົ້ນໄມ້ຄູ່ບ້ານຄູ່ເມືອງ. ໂອ້ ລົດນີ້ໃຫຍ່ເວີຍ ລົດຈົກ ຍົກ ໂອ້ ເກືອບ ເບິ່ງນີ້ ລົດມາແຕ່ທາງເຂດອັນນັ້ນພຸ້ນນະ ມາແຕ່ທາງອັນນ່າ ເຂດວັດສີເມືອງພຸ້ນນະ. ນີ້ເປັນຖະໜົນທ່າເດື່ອ ເຂດສວນມ່ອນຫຼັກ 4 ແລ້ວທຸກຄົນ ເຂດນີ້ນະ. ໂອ້ ເຮົາບໍ່ໄດ້ມານີ້ກໍດົນເຕີບເນາະ. ໂອ້ ລົດໄຟຟ້ານີ້ຫຼາຍ ເຂົາເຈົ້າເອົາເຂົ້າມາຂາຍບ້ານເຮົາ. ໂອ້ ນີ້ມີປີ້ງຈີນ ຮ້ານລ້າງລົດ ກິນນີ້ແມ່ນປີ້ງເອັນ. ໂອ້ ອັນນີ້ຜູ້ສາວ ສາວໄປຫຼິ້ນ. ໂອ້ ໂອ້ ແຄມຂອງ ລ່າສຸດທຸກຄົນເອີຍ ເປັນປະມານນີ້ເນາະ. ທີ່ເຂົາເຈົ້າກຳລັງເຮັດຢູ່ນີ້ ມັນເປັນທາງຍາກເນາະ. ບໍ່ໄດ້ມາດົນເຕີບແລ້ວ ເປັນປະມານນີ້ທຸກຄົນ. ນີ້ເພິ່ນກຳລັງເຮັດຢູ່ອັນນີ້. ພຸ້ນ ເມື່ອກີ້ເຮົາຂີ່ລົດມາແຕ່ພຸ້ນ. ໄກໆ. ໂອ້ ນີ້ຍາວໆໄປພຸ້ນ. ໂອ້ ນີ້ມີຕົ້ນໂພຢູ່ນີ້ເນາະ. ມັນຂຶ້ນນີ້ ເຫັນບໍ່? ໂອ້ ໄຫຼແຮງເດ້ນ້ຳນີ້ ຊືດໆໆ. ຕອນນີ້ປະມານ 5 ໂມງປາຍ 6 ໂມງຫຍັງແລ້ວນີ້ ແຕ່ວ່າຕາເວັນນີ້ກໍຍັງຢູ່ສູງເດ້. ດຽວເຮົາເລາະລົງໄປທາງນີ້ຕໍ່ບັດນີ້ເນາະ ເລາະລົງໄປພຸ້ນ. ອັນນີ້ເພິ່ນກຳລັງເຮັດອັນນີ້ ຖືວ່າດົນເຕີບລະ ຍັງຕໍ່ນີ້ໄປນີ້ເນາະ ແຕ່ເພິ່ນຍັງບໍ່ເຮັດ. ເຕັມຖັງເລີຍໃສ່ນີ້. ໝາກມ່ວງຈະເປັນຫຼາຍໆ. ໄປ ເລາະລົງໄປທາງລຸ່ມຕໍ່ບັດນີ້ນະ. ນີ້ເຂົາເຈົ້າກໍຍັງບໍ່ເລີກ ນີ້ເຂົາເຈົ້າກຳລັງເຮັດຢູ່ ນີ້ກໍໄດ້. ເຂົາເຈົ້າມານັ່ງຢູ່ນະມື້ນີ້ ໃຫ້ໄວລຸ້ນ ໄວລຸ້ນ ແຊບສາວ. ແຮມ ໂອ້ ນີ້ເຮືອນເຂົາເຈົ້າ. ກຳລັງເຮັດ ກຳລັງແປງຢູ່ທຸກຄົນເອີຍ. ບ້ານເຮືອນຢູ່ເຂດນີ້ກໍປະມານນີ້ເນາະ. ນີ້ກໍອີກບໍ່ດົນເພິ່ນກໍຈະແປງຄືນແລ້ວນີ້ ເພິ່ນແປງແລ້ວເພິ່ນເຊົາປະໄວ້. ທາງໜ້າເຮົາເປັນເຂດບ້ານຈອມແຈ້ງ ເຂດນີ້ຂຶ້ນກັບເມືອງສີສັດຕະນາກເນາະ ນະຄອນຫຼວງວຽງຈັນ. ແລ້ວຫຼາຍປະມານນີ້ລະທຸກຄົນເອີຍ ພາອັບເດດເດີ. ບາງຄົນບາງທ່ານເພິ່ນກໍມາຕິດຕາມເຮົາຢູ່ດົນ ກໍຢາກຮູ້ຢາກເຫັນເນາະ ເຮົາກໍມາອັບເດດແບບນີ້ແຫຼະທຸກຄົນເອີຍ. ໃຫ້ໄດ້ເບິ່ງໄດ້ຊົມນຳດຽວ. ໂຮງແຮມມັນກໍສູງ ທາງດີແລ້ວກໍຄົນກໍເຂົ້າມາຫຼາຍບັດ. ເບິ່ງນັ້ນຝັ່ງໄທ ໜ້າຈະຂຶ້ນກັບອຸບົນບໍ່ ຫຼືວ່າສີຊຽງໃໝ່ ບໍ່ແນ່ໃຈ. ເຮືອນໃໝ່ຊົງລາວເດີ. ຄົນມາຍ່າງແລ່ນອອກກຳລັງກາຍກໍຫຼາຍເດ້. ມີບ່ອນຍ່າງ ບ່ອນເຊົາ ບ່ອນອອກກຳລັງກາຍເນາະ. ທາງນັ້ນກໍມີເຮືອ ເຂົາເຈົ້າຫາປາຢູ່. ຕົວນີ້ຈະເປັນເດີ່ນແບບນີ້ ລົງມາລຸ່ມນີ້ຈະເປັນວັດ ອັນນີ້ເປັນວັດ ວັດຈອມແຈ້ງ. ຢູ່ແຖວນີ້ເພິ່ນເຮັດບຸນຊ່ວງເຮືອເດ້. ຕອນນັ້ນເຮົາມາວຽງທຳອິດ ບໍ່ຮູ້ວ່າບຸນຊ່ວງເຮືອຈອມແຈ້ງຢູ່ໃສເນາະ ຢູ່ບ່ອນນີ້. ໂອ້ ກວ້າງທຸກຄົນ ໃນສະຖານທີ່ແຖວນີ້. ໜ້ານີ້ໄປໄດ້ຢູ່ບໍ່? ໂອ້ ນີ້ເພິ່ນຫົດນ້ຳເນາະ ນີ້ວັດ ນີ້ຈອມແຈ້ງ ໂອ້ ໄປໄດ້ຢູ່ບໍ່? ເພິ່ນຫົດນ້ຳໃໝ່ເດ້. ໂອ້ ນັ້ນເຮືອເຂົາເຈົ້າລົງໄປຫັ້ນຫຼາຍເດ້ວະ. ຫົດນ້ຳໃຫ້ຂີ້ຝຸ່ນເຂົ້າໄປພໍ້ໃສ່ນີ້ເນາະ. ຄົນມາຍ່າງມາແລ່ນຫຼາຍ. ຈິປູໂຕມາໃຫຍ່ເລີຍ. ໂຕມາບັກໃຫຍ່ໆ. ໄປທາງໜ້າກໍເປັນເຄິກຢູ່ຫັ້ນເນາະ ຍັງໄປຕໍ່ບໍ່ໄດ້. ຖ້າຕໍ່ດຽວກໍເຂົ້າໄປສູ່ຕົວນັ້ນພຸ້ນ ບ່ອນໂຄ້ງ ບ່ອນຈີນາຍໂມ້ເຂົ້າໄປ. ເຮົາໜ້າຈະເຂົ້າໄປບ່ອນລົດ ນີ້ເຂົ້າມານີ້ ລົດນ້ຳມັນບໍ່ນີ້ ລົດນ້ຳເນາະ. ໂອ້ ເພິ່ນຈະມາຫົດນ້ຳຢູ່ບໍ່ນີ້? ໂອ້ ເພິ່ນກຳລັງຫົດນ້ຳມາ. ໂອ້ ລົດຕັກນ້ຳ ໂອ້ ນ້ຳເຕັມເລີຍນີ້. ຢ່າຟ້າວປ່ອຍເດີ ຢ່າຟ້າວປ່ອຍເດີ ເຮົາຊິໄປຫົດນ້ຳເດ້. ເຂົ້າຫ້ອມຕົວເມື່ອກີ້ເນາະ ໄປທາງນັ້ນທາງໜ້າກໍໄດ້ກ່ຽວນັ້ນຄືເກົ່າ. ມັນສອດບໍ່ໄດ້ເດ້ ຕົວນັ້ນຍັງໄປບໍ່ໄດ້. ເຂົ້າຫ້ອມຕົວນີ້ສອດອອກໄປທາງນີ້ ເລາະໄປທາງນີ້. ນີ້ເລາະບ້ານເຂັນນີ້ ຜ່ານຈາກບ້ານຈອມແຈ້ງມາ ເຂົ້າມາແລ້ວນີ້ ໄປຊື້ກໍສອດໃສ່ຖະໜົນທາງໃຫຍ່ພຸ້ນເນາະ ເປັນເຂດບ້ານອັນນ່າ ສວນມອນ. ອັນນີ້ນີ້ຂຶ້ນກັບບ້ານຫຍັງເບິ່ງກ່ອນ. ທາງໜ້າໄປຈະເປັນຈີນາຍໂມ້ ເຂົາເຈົ້າຕີດອກຕີໄກ່ຢູ່ໜ້າເຮືອນ ບ້ານໄຊສະຖານເນາະ. ຂຶ້ນກັບບ້ານໄຊສະຖານ. ເຮົາຊິໄດ້ ໂອ້ ເຮືອນໄມ້ຊົງລາວເດີມ ຫາເບິ່ງໄດ້ຍາກ. ເຮົາຊິເອົາແກ້ວອັນນີ້ຖິ້ມ ບໍ່ມີບ່ອນ ເລີ່ມມີກະຕ່າຢູ່ທາງໜ້າ. ມີຕົ້ນໂພຢູ່ນີ້ ໜ້າວັດ. ວັດຢູ່ໃສກໍຄືກັນເນາະ ຕ້ອງມີຕົ້ນໂພ ເປັນຂອງຄູ່ວັດ ເປັນຕົ້ນໄມ້ຕັດສະຮູ້ຂອງພະພຸດທະເຈົ້າ ຂອງເຈົ້າຊາຍສິດທັດຖະ ຕົ້ນໄມ້ຕັດສະຮູ້. ຮ້ານຂາຍປີ້ງ ເຮົາຊິລົງໄປເບິ່ງຕະລຸ່ມ ມີຄົນນັ່ງກິນຢູ່ໃນຫຼາຍຢູ່ເດ້ ມີຜູ້ສາວເສີບແລ້ວເນາະ. ເປີດຮ້ານປີ້ງຄືດຽວ. ໂອ້ ເກັບຝຸ່ນຫຼາຍເນາະ ເຂດກໍ່ສ້າງເຂດນີ້. ຂ້າງໃນເພິ່ນກຳລັງກໍ່ສ້າງຢູ່. ໂອ້ ນີ້ເຂົ້າໄປໄດ້ບໍ່? ໂອ້ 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 ເຂດກໍ່ສ້າງນີ້ເພິ່ນຖົມຂຶ້ນມາເລີຍ ພຽງ ໂອ້ ແລ້ວຫຼາຍແລ້ວອັນນີ້ກະ. ໂອ້ ນີ້ເຂົາເຈົ້າລົງໄປຫຼິ້ນລຸ່ມ. ກີ້ເຮົາມາແຕ່ພຸ້ນ ທາງລຸ່ມເຮືອຫາປາ. ດຽວປະມານນີ້ແຫຼະເນາະ ເຮົາບໍ່ໄດ້ມາດົນເຕີບ. ກໍກຳລັງເຮັດຢູ່. ມີຄົນ ປະຊາຊົນຢູ່ແຖວນີ້ ອາໄສຢູ່ແຖວນີ້ ມັນກໍຍ່າງມາເລາະແບບນີ້ແຫຼະເນາະ. ແຕ່ກ່ອນມັນຍ່າງມາເລາະແບບນີ້ບໍ່ໄດ້ເລີຍ. ຍາມນີ້ມານັ່ງເບິ່ງຕາເວັນຕົກດິນໄດ້ສະບາຍ. ມີຮ້ານອາຫານ. ໄປໜ້າຈະບໍ່ໄດ້ແລ້ວບໍ? ມັນກໍເຮັດໄດ້ຫຼາຍເຕີບແລ້ວເນາະ. ເພິ່ນກໍມາຍ່າງມາເລາະ ມີບ່ອນຍ່າງບ່ອນອອກກຳລັງກາຍ. ເບື້ອງນັ້ນຕາເວັນຊິຕົກດິນກຳລັງງາມເລີຍ. ຜູ້ໃດມີເຮືອນຢູ່ທາງນີ້ນີ້ ເປັນໜ້າບ້ານສອງດ້ານເລີຍນີ້ເນາະ. ນີ້ເພິ່ນກໍຍັງກຳລັງເຮັດຢູ່ນີ້ກໍໄດ້ນີ້ ເຕີມຢູ່. ທາງນີ້ກໍມາໄດ້ຫຼາຍເຕີບ ມາຮອດພີ້ໄດ້ບໍ່ນະ ມາຢູ່ຮອດໄດ້ ນີ້ຮອດເຂດທາງໜ້າ ເພິ່ນກຳລັງເຮັດຢູ່ທາງໜ້າ. ໂອ້ ນີ້ມີເຮືອຢູ່ນີ້ເນາະ ບໍລິສັດເຂົາເຈົ້າຕິ. ໂອ້ ໄປທາງໜ້າໄປບໍ່ໄດ້ເລີຍ ມີອ້ອມລົງບໍ່? ລອງໄປເບິ່ງເນາະ. ອັນນີ້ເພິ່ນກຳລັງເຮັດຢູ່ ອັນນີ້ເປັນດູດຊາຍມາ ຍືດໝົດ. ໂອ້ ທາງໜ້າຍັງໄປໄດ້ຢູ່ບໍ່? ໄດ້ຢູ່ຫວາ? ຢາກມາຍ່າງອອກກຳລັງກາຍ. ໂອ້ ຄອມບໍດີອໍນີ້ໄດ້ເລີຍນີ້ເນາະ. ໂອ້ ເຮືອນຫຼັງນີ້ຄັກເລີຍ ງາມຢູ່. ດູນີ້ ໂອ້ ອອກໄປທາງໜ້າໄດ້ຕິບໍ່? ໄດ້ເນາະ. ໂອ້ ຕາເວັນກຳລັງຊິຕົກດິນ. ນີ້ເພິ່ນດູດທາງນັ້ນພຸ້ນມາ ຍືດມາ ດູດອອກພີ້. ທາງນັ້ນຍັງໄປຕໍ່ບໍ່ໄດ້ເລີຍ ເພິ່ນກຳລັງເຮັດຢູ່. ອອກໄປທາງນີ້ໜ້າຈະໄດ້ເລີຍ ເຫັນຮອຍລົດເຂົາເຈົ້າເຂົ້າມາຫຼາຍໆຢູ່. ທາງໜ້າໜ້າຈະເປັນວັດຕິບໍ່? ໄປທາງນີ້ເປັນວັດອັນນີ້. ເປັນວັດ. ເປັນວັດ ເປັນວັດ. ໂອ້ ເພິ່ນກຳລັງເຮັດທາງເຂົ້າໄປນີ້ໃໝ່ເດ້. ກຳແພງນີ້ລົ້ມແປງໃໝ່ໝົດເລີຍນີ້. ເຈີສອດໃສ່ທີ່ ເຂົ້າໄປນີ້ເຮັດໃໝ່ນີ້ ເປັນທາງເຂົ້າໄປໃໝ່ນີ້. ຂາຍປີ້ງຂາຍຫຍັງເນາະ. ໂອ້ ລ້ຽວກັບແລ້ວທຸກຄົນເນາະ. ໂອ້ ມາຈາກທ່າທີ່ເນາະ ເຮົາເລາະມາ ວ່າໄກສົມຄວນ. ອັນນີ້ຂຶ້ນກັບເຂດບ້ານຫຍັງ ດຽວເບິ່ງກ່ອນ. ວັດທ່ານາ. ໜ້າຈະຍັງຂຶ້ນກັບອັນນັ້ນຢູ່. ໂອ້ ເຮືອນນີ້ຊົງໄມ້ຊົງລາວເດີມ ຍັງເຫັນເຮືອນໄມ້ຊົງລາວເດີມຫຼາຍຢູ່. ເມື່ອກີ້ເຮົາເຫັນຮ້ານຈີນນະ ເຮົາວ່າຊິຊື້ແວ່ນ ບໍ່ມີແວ່ນ ແວ່ນຂອງເຮົາ ຊື້ແວ່ນໄປແຍງ. ເຮັດຊົງຜົມຫັ້ນນະ. ຮ້ານຈີນຂາຍເຄື່ອງທົ່ວໄປມີຢູ່ ເມື່ອກີ້ລືມຈອດ. ໜ້າຈະຍັງຂຶ້ນກັບເມືອງສີສັດຕະນາກຢູ່ເນາະ ບ້ານທ່ານານີ້. ນີ້ຄືບັນຍາກາດສົດໆເດີທຸກຄົນເອີຍ. ໂອ້ ຮ້ານຈີນຂາຍເຄື່ອງເຫັນແຕ່ຮ້ານດຽວ. ບ້ານທ່ານາ ເຂົາເຈົ້າຂາຍປີ້ງຂາຍຫຍັງ ປີ້ງປູປີ້ງປາ. ລົດຍາວໆ ເລາະໄປທາງເຂດສວນມອນຕໍ່ເລີຍເນາະ. ຄລິບຂອງເຮົານີ້ພາເລາະພາລ້ຽວທາງຢູ່ລະ. ເຮົາບໍ່ໄດ້ໃສ່ໄມ ຈະມີສຽງລົມແຮງໜ້ອຍໜຶ່ງ. ວັດບົວສະຫວ່າງແຖວນີ້ ຕໍ່ກັນມາ ສະຫວ່າງທ່ານາ. ນີ້ໂຄງການກຳລັງສ້າງຢູ່ທາງໃນນີ້. ນີ້ເຂົ້າສູ່ວັດໄຊທະນະ ໄຊສະຖານບາດນີ້. ທາງໜ້ານີ້ວົງວຽນຈິນາຍໂມ້ເນາະ ຖ້າເຮົາໄປຊື້ກໍພຸ້ນແຫຼະ. ທາງນັ້ນນະ ສອດອອກທາງເຂດຂົວມິດຕະພາບລາວໄທພຸ້ນແຫຼະ. ນີ້ວົງວຽນຈິນາຍໂມ້ ເພິ່ນກໍຂຽນໃສ່ວົງວຽນຈິນາຍໂມ້. ໄປທາງນັ້ນ ໄປທາງວັດຊຽງຂວັນພຸ້ນນະ. ເຂດສວນມອນ ໂອ້ ເບື້ອງນັ້ນລົດຫຼາຍເນາະ. ອັນນີ້ເຂດສວນມອນ ເຂດຫຼັກ 4 ທຸກຄົນ ຈິນາຍໂມ້ເຂດນີ້. ແລງນີ້ ແລງ ຍາມແລງລ່າສຸດ. ໂອ້ ປ້ຳນ້ຳມັນຕົວນີ້ປິດ ປິດແລ້ວ. ຕົວນັ້ນເຂົາເຈົ້າຂາຍເຂົ້າຂາຍຫຍັງຫຼາຍຢູ່. ປ້ຳໃດເປີດຕ້ອງເປັນແບບນີ້ໂລດແຫຼະ. ແຕ່ກ່ອນມັນບໍ່ເປັນ ແຕ່ກ່ອນນະ. ອັນນີ້ໜ້າຈະມີທັງກາຊວນ ມີທັງແອັດຊັງ ຕາມເບິ່ງນີ້. ແຕ່ໂຕເຮົາໃສ່ເມື່ອກີ້ມີແຕ່ແອັດຊັງເດ້ ເຕັມເລີຍ. ອໍ ລຽນຄິວດຽວ. ຄືເຮົາເວົ້າເນາະ ກ່ອນທີ່ເຮົາຈະໄປໃສ່ນ້ຳມັນຕ້ອງໄດ້ເຊັກນະ ເພິ່ນມີແອັບທຸກຄົນເນາະ ມີແອັບໃຫ້ເຊັກກ່ອນວ່າປ້ຳໃດຄົນຫຼາຍຄົນໜ້ອຍ ອີ່ຫຍັງປະມານນີ້ນະ. ຫຼາຍຄົນກໍໜ້າຈະຮູ້ເນາະ. ສວນນອນແຫ່ງນີ້ຊ່າງມີແຕ່ຄວາມງາມວິໄລ ສົມແລ້ວເປັນໜ້າຈັບໃຈ. ໂອ້ຍ ສຽງລົມໜ້າຈະແຮງ ເຮົາຂີ່ລົດໄປແຮງ ໄດ້ຍິນສຽງລົມແຮງເລີຍ. ລົດໄຟຟ້າແລ່ນໄປ ທີ່ລົດໄຟຟ້ານີ້ກໍຫຼູຢູ່ເນາະ ຫຼູຫຼາ ເໝາະ ຊ່ວງນີ້ແມ່ນເໝາະສົມທີ່ສຸດເລີຍ. ທາງຂັ້ນເທິງເພິ່ນກໍໄດ້ແນະນຳແບບໃຫ້ຫຼາຍຄົນຫັນມາໃຊ້ລົດໄຟຟ້າ ເພິ່ນຈະຫຼຸດແບບ ອັນນ່າ ແມ່ນຫຍັງ ອາກອນບໍ ແມ່ນຫຍັງ ການນຳເຂົ້າລົດໄຟຟ້ານະ ໃຫ້ລົດໄຟຟ້າເຂົ້າມາບ້ານເຮົາຫຼາຍຂຶ້ນນະ ເພື່ອໃຫ້ເປັນທາງເລືອກໃຫ້ແກ່ມວນຊົນ ຫຼືວ່າປະຊາຊົນເຮົາ ເຮົາຈະຄ່ອຍໄດ້ເລືອກໃຊ້ເນາະ. ກໍຈະຫຼຸດຜ່ອນການໃຊ້ນ້ຳມັນລົງ ເພາະວ່ານ້ຳມັນນີ້ມັນຕ້ອງມາແຕ່ ອັນດັບຕົ້ນໆ ມັນມາຈາກທາງຢູໂຣບພຸ້ນແຫຼະ ນ້ຳມັນດິບນະ. ຄືຢູ່ລາວເຮົານີ້ມັນເອົາມາແຕ່ທາງໄທເນາະ ສ່ວນຫຼາຍ. ແຕ່ວ່າມັນເກີດວິກິດແບບນີ້ ແລ້ວກໍຄືທຸກຄົນເຫັນນີ້ແຫຼະ. ຖ້າສົງຄາມມັນຍືດເຍື້ອໄປ ມັນໜ້າຈະສົ່ງຜົນກະທົບໄປເລື້ອຍໆເລີຍ ບໍ່ວ່າຈະເປັນຄ່າຄອງຊີບບໍ່ ແມ່ນຫຍັງ ມັນກໍຈະສູງຂຶ້ນ ສູງຂຶ້ນຕິກໆນະ. ໂອ້ ປະທານາທິບໍດີ ຖ້າເພິ່ນຂຶ້ນມາຊຸດນີ້ນີ້ ປ່ຽນໄປໝົດເລີຍເນາະ ເພາະວ່າເປັນພາສີເດ້ ພາສີຂອງແຕ່ລະປະເທດເພິ່ນກໍໄດ້ຂຶ້ນໝົດເນາະ ຂະຫຍັບປັບປ່ຽນ. ຮູ້ສຶກວ່າເຮົາຈະດຳລົງຊີວິດແບບມີຄ່າໃຊ້ຈ່າຍ ຄ່າຄອງຊີບທີ່ສູງຂຶ້ນກວ່າເກົ່າອີກນະ. ປັບຂຶ້ນທົ່ວເປັນແບບນັ້ນເລີຍເນາະ. ໜ້າທີ່ມັນປັບລົງເນາະ ເຮັດໃຫ້ປະຊາຊົນແບບ ອັນນ່າ ມີຄວາມສະດວກຫຼາຍຂຶ້ນ. ອັນນີ້ແບບເສດຖະກິດບີບໂຕ ອັນນີ້ນະ ບີບໃຫ້ເຮົາມີຄ່າໃຊ້ຈ່າຍສູງຂຶ້ນເນາະ ເຮັດໃຫ້ເຮົາມີຄວາມຕື່ນຕົວໃນດ້ານເສດຖະກິດອີ່ຫຍັງຕ່າງໆ ຄ່າຢູ່ຄ່າກິນ ຄ່າຄອງຊີບຫຼາຍຂຶ້ນກວ່າເກົ່າອີກນະ. ເຮົາກໍດີ້ນລົນຢູ່ສ່ຳນີ້ແລ້ວ ບາດນີ້ຄ່າຄອງຊີບມັນຂຶ້ນອີກ ເຮົາກໍຕ້ອງໄດ້ດີ້ນລົນເພີ່ມຂຶ້ນໄປອີກແບບນີ້ນະ ເຮັດໃຫ້ມັນຂະຫຍັບໄປແບບນັ້ນເນາະ ສູງຂຶ້ນໄປອີກແບບນັ້ນນະ. ຄ່າຄອງຊີບສູງຂຶ້ນ. ໂອ້ ຖືວ່າເຟີ້ ເຟີ້ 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 ເຟີ້ຢູ່ບໍ່ໄດ້ເດ້ ອັນນ່າ ເຮັດແບບທຳມະດາຢູ່ບໍ່ໄດ້ ບໍ່ລອດເລີຍ. ໄດ້ປືນໄປໜ້າຕິກໆ ການດຳລົງຊີວິດເນາະ ວິທີຫາເງິນນະ. ໂອ້ ຕຶກໂຕນີ້ໜ້າຈະອາຍຸຫຼາຍແລ້ວນະເຮົາ ຈາກທີ່ເຮົາເຄີຍຫາໄດ້ມື້ໜຶ່ງ 200,000 ຕ້ອງປືນໃຫ້ຢູ່ໄດ້ໃນມື້ໜຶ່ງສອງ ສີ່ ຫ້າແສນໄປປະມານນີ້ນະ. ໂອ້ ຖືວ່າໜັກໜາສົມຄວນ. ເຮົາຊິແລ່ນຊື້ເນາະ ໄປທາງປາກຊັນ ໄປທາງນັ້ນພຸ້ນ. ຈອດທາງໜ້າ. ລົດເຮົາມາເມື່ອກີ້ ຖະໜົນດອນຈັນ. ເຮົາຊິເຂົ້າສູ່ຖະໜົນພູວຽງໄປເນາະ. ນີ້ກໍລົດໄຟຟ້ານີ້ ເຂົາເຈົ້າຂີ່ລົດໄຟຟ້າຄືດຽວ. ຖ້າຫັນມາໃຊ້ລົດໄຟຟ້າຫຼາຍ ກໍຈະເຮັດໃຫ້ແບບ ຜູ້ນຳໃຊ້ນ້ຳມັນເຊື້ອເພີງນັ້ນຫຼຸດລົງ ນ້ຳມັນເຊື້ອໄຟນະ. ອັນນີ້ເຂດບຶງຂະຫຍອງແລ້ວທຸກຄົນ ທີ່ເຮົາມານີ້ ເຮົາຈະເຂົ້າສູ່ຖະໜົນພູວຽງ. ຢູ່ໃນພາກສັນມີງານເດ້ທຸກຄົນ ແຕ່ວ່າມື້ໃດເຮົາ ມື້ນັ້ນເຮົາຊິມາຖ່າຍນຳກັນໄດ້ເບິ່ງ. ນີ້ທາງລົດຖີບ ໂອ້ ນີ້ລົດຕຳ. ໂຮງແຮມຕົວນີ້ກໍສູງເນາະ. ອັນນີ້ຖະໜົນພູວຽງລ່າສຸດທຸກຄົນເອີຍ. ຍາວເນາະ ເຮົາລ້ຽວທາງມາທາງນີ້. ຢູ່ພາກສັນມີງານໝ່ຳກັບໝ່ຳນະ ມື້ໜ້າເຮົາຊິມາຖ່າຍທຸກທ່ານໄປເບິ່ງ. ມື້ນີ້ເລາະຫຼາຍແລ້ວ ເອົາໄປຖ່າຍໜ້າຈະແບບອັນນັ້ນລະ ແບບເມື່ອຍແລ້ວນະ ເຮົາເລາະມາແຕ່ພຸ້ນແລ້ວເດ້. ລົດກໍບໍ່ຫຼາຍເດ້ທຸກຄົນ ປົກກະຕິທີ່ເຮົາມາແຖວນີ້ລົດຫຼາຍເດ້ ເພາະວ່າທາງອັນນ່າ ຜູ້ເຮັດວຽກເຮັດການນະ ເພິ່ນໄດ້ມີການຫຼຸດຜ່ອນເນາະ ໃຫ້ພະນັກງານນັ້ນນະ ປ່ຽນດຽວໄປປະຈຳການ ແມ່ນຫຍັງປະມານນີ້ນະ ຫຼຸດຜ່ອນ ໃຫ້ພະນັກງານຫຼຸດຜ່ອນອອກຈາກບ້ານວ່າຊີ້ຊະ ໄປຫ້ອງການຫັ້ນນະ ຫຼຸດຜ່ອນກ່ອນຊ່ວງນີ້ນະ ກໍຈະເຮັດລົດໃຫ້ຫຼຸດຜ່ອນລົງໄປອີກ. ອັນນີ້ແຫຼະທຸກຄົນ ເພິ່ນກໍຫຼຸດເພື່ອປະຊາຊົນອີກ ນີ້ກໍໄດ້ເນາະ. ແຕ່ຄືເຮົາປະຊາຊົນນີ້ແມ່ນໄປຕະຫຼອດແຫຼະ ເພາະວ່າມື້ເສົາອາທິດເດ້. ນີ້ພະນັກງານກໍໄປວຽກ ເພິ່ນກໍໄປງານຄືກັນ ແຕ່ເພິ່ນປ່ຽນດຽວ ປ່ຽນດຽວໄປ ແບບລົດ ໃຫ້ມັນລົດພາລະໜ້າທີ່ລົງອີກວ່າຊີ້ຊະ ເພາະວ່ານ້ຳມັນກໍແພງອີກເນາະ ກໍຍາດດຽວຊື້ອີກ ມັນບໍ່ຢາກພຽງພໍນະ. ມັນກໍບໍ່ໄດ້ເຖິງຂັ້ນວ່າມັນບໍ່ມີເນາະ ມັນມີຢູ່ ແຕ່ວ່າມັນໄດ້ຖ້າດົນວ່າຊີ້ຊະ ບໍ່ແມ່ນມັນບໍ່ມີເດ້ທຸກຄົນ ມັນໄດ້ຖ້າດົນ ຢູ່ນະຄອນຫຼວງເຮົານີ້ດອກ. ແຕ່ວ່າຄືຢູ່ບາງຈຸດບາງແຂວງກໍນ້ຳມັນມັນນານຮອດ ມັນກໍຈະຂາດແຄນໄປແບບນັ້ນຊື່ໆເນາະ ແຕ່ວ່າເລື່ອງມີນີ້ມີ ແຕ່ເພິ່ນກໍເລັ່ງແກ້ໄຂທຸກບັນຫາແຫຼະ. ໂອ້ຍ ລົດເຂົາເຈົ້າແກ່ເຄື່ອງລົງໄປ. ໄປເຂດທາງໜ້າກໍຮອດພາກສັນລະ. ຕຶກຕົວຢູ່ທາງເບື້ອງນັ້ນຫັ້ນກໍແລ້ວຫຼາຍລະ ເພິ່ນເຮັດ. ນີ້ຖະໜົນພູວຽງລ່າສຸດເດີທຸກຄົນ. ນີ້ຕຶກຕົວນັ້ນກໍໄດ້ປະມານນັ້ນລະ. ມີງານອາຫານໄທເດ້ ອາຫານໄທມາຫຼາຍເລີຍ ຢູ່ອັນນ່າ ພາກສັນຫັ້ນນະ ເປັນບູດອາຫານໄທ. ງານໝ່ຳກັບໝ່ຳ ລວບລວມເອົາຮ້ານອາຫານເດັດໆມາໂລດແຫຼະ. ນີ້ເພິ່ນກໍເຮັດໃໝ່ ຢູ່ດ້ານຫຼັງກໍພາກສັນ ຫຼາຍມື້ຢູ່ຕິງານເພິ່ນຈັດນະ. ໄປເລາະເບິ່ງກ່ອນ ຖ້າໄປເລາະເຮົາຊິໄດ້ເອົາອັນລົງໃນຄລິບຖັດໄປ. ໄປຝາກລົດໄວ້ທາງຫຼັງພາກສັນພຸ້ນເນາະ ໄປເລາະເບິ່ງກໍດີ. ໂອ້ ຕົ້ນໄມ້ນີ້ຂຽວງາມດີ. ເດ້ ຢູ່ທາງໃນນີ້ມີງານ ເຮົາຕ້ອງໄປຝາກລົດກ່ອນເດ້ຕອນນີ້. ຜູ້ສາວເດ້ ເຂົາເຈົ້າກໍມາເລາະເດ້. ໂອ້ ທາງໜ້ານີ້ລົດຕິດບັດນີ້ ມີເຈົ້າໜ້າທີ່ຈະລາຈອນມາລະບາຍ. ມີງານໄດ້ທາງໃນ. ຕິດ ທາງເບື້ອງນັ້ນກໍມີຕຶກອາຄານທີ່ກຳລັງສ້າງຢູ່ ໃຫຍ່ເນາະ ໂສມຕຶກ ອໍ ຫຼູຫຼາເລີຍ. ເບິ່ງຮູບເພິ່ນເອົາມາໂຊແທ້ນີ້ ຫຼັງເຮັດແລ້ວນີ້ເປັນປະມານນັ້ນເລີຍ ໃຫຍ່ໂຕເລີຍ ຫຼູຫຼາ ມີຄວາມຫຼູຫຼາຂຶ້ນມາເຂດນີ້ອີກນີ້ ມາພາບນີ້. ໂອ້ ລົດຕິດຫຼາຍເວີຍ. ເຂົ້າໄປເລາະເບິ່ງເນາະທຸກຄົນ ດຽວເອົາລົດໄປມ້ຽນກ່ອນ. ເຂົາເຈົ້າຮ້ອງແມ່ນຫຍັງນະ? ໂອ້ ໄດ້ສູງຂຶ້ນແບບນີ້. ເອົາເຂົ້ານີ້ໄປ ເລາະໄປໜ້ອຍໜຶ່ງເນາະ ໄປຝາກລົດກ່ອນ. ຕຶກນັ້ນກໍງາມເດ້ ເຫັນໃຕ້ໄຟ. ສາວ ໃນເບື້ອງນັ້ນເນາະ ມີງານນະ ພາກສັນ ມີຄົນເຂົາເຈົ້າຍ່າງມາຫຼາຍຢູ່ກໍ ເອົາລົດໄປມ້ຽນກ່ອນ. ຍາວສົມຄວນເນາະ ຄລິບນີ້ທຸກຄົນ ຈົນຮອດພີ້. ເອົາ ໄປຕໍ່ບັດນີ້. ໂອ້ ໂອ້ ຍາວສົມຄວນນະ ເປັນຊົ່ວໂມງແລ້ວບໍ່ຄລິບນີ້. ເລາະແທ້ເລາະວ່າເນາະ. ເອົາ ທຸກຄົນ ເຮົາຊິເປີດອີກຄລິບໜຶ່ງ ຄລິບນີ້ມັນຊິຍາວເກີນໄປແລ້ວເນາະ. ດຽວເປີດອີກຄລິບໜຶ່ງ ເຂົ້າໄປເລາະຢູ່ພາກສັດນີ້ ດຽວລໍຮັບຊົມອີກເນາະ. ເອົາ ຂອບໃຈທຸກຄົນ ພົບກັນໃໝ່ຄລິບຖັດໄປ ສະບາຍດີ.